ະບາຍດີອາຈານ, ນ້ອງເອງນາງສີຕາ ຫົງໂພໄຊ, ນັກສຶກສາຫ້ອງ BB18. ມື້ນີ້ນ້ອງຊິມາສະຫຼຸບບົດຮຽນກ່ຽວກັບວິຊາທະນາຄານກາງ, ເຊິ່ງຈະເປັນແນວໃດນັ້ນກໍສາມາດຮັບຊົມ ແລະ ຮັບຟັງໄດ້. ກ່ອນອື່ນ, ເຮົາມາຮູ້ກ່ຽວກັບບົດຮຽນຂອງວິຊາທະນາຄານກາງ. ວິຊາທະນາຄານກາງຈະປະກອບມີຢູ່ເຈັດບົດ ກໍຄື ບົດທີໜຶ່ງ ພາກສະເໜີກ່ຽວກັບທະນາຄານກາງ, ສອງ ການພິມຈຳໜ່າຍເງິນຕາ, ສາມ ການບໍລິການສິນເຊື່ອຂອງທະນາຄານກາງ, ສີ່ ການຄຸ້ມຄອງເງິນຕາຕ່າງປະເທດ, ຫ້າ ການເຄື່ອນໄຫວດ້ານການຊຳລະສະສາງຂອງທະນາຄານກາງ, ຫົກ ນະໂຍບາຍເງິນຕາແຫ່ງຊາດ, ເຈັດ ການຄຸ້ມຄອງກວດກາຂອງທະນາຄານກາງ. ບົດທີໜຶ່ງ ພາກສະເໜີກ່ຽວກັບທະນາຄານກາງ. ເຮົາຮູ້ແລ້ວເນາະ ທະນາຄານກາງ ເຊິ່ງວ່າເປັນທະນາຄານແມ່ຂອງທະນາຄານທຸລະກິດ ເພາະວ່າເປັນຜູ້ທີ່ແບບຄຸ້ມຄອງ ແລະ ທັງວາງນະໂຍບາຍໃຫ້ແກ່ທະນາຄານທຸລະກິດ ໃຫ້ປະຕິບັດເປັນໄປຕາມແຜນການຂອງທະນາຄານກາງ ແລະ ເວົ້າອີກແບບໜຶ່ງວ່າ ທະນາຄານແຫ່ງ ສປປ ລາວ ຫຼື ທະນາຄານກາງ ແມ່ນສະຖາບັນເງິນຕາຂອງລັດຖະບານ, ມີຖານະທຽບເທົ່າກະຊວງ, ມີສຳນັກງານໃຫຍ່ຕັ້ງຢູ່ນະຄອນຫຼວງວຽງຈັນ ແລະ ປະກອບມີຫ້າສາຂາ ກໍຄື ສາຂາຫຼວງພະບາງ, ສາຂາອຸດົມໄຊ, ສາຂາຊຽງຂວາງ ແລະ ສາຂາສະຫວັນນະເຂດ ແລະ ສາຂາຈຳປາສັກ. ມີການກຳເນີດ ແລະ ຂະຫຍາຍຕົວ ໄດ້ຜ່ານວິວັດທະນາການທາງດ້ານປະຫວັດສາດທີ່ສຳຄັນຫຼາຍໆຢ່າງ ກວ່າຈະມາເປັນແບບທະນາຄານກາງໃນປັດຈຸບັນ ໂດຍຜ່ານໄລຍະການປົກປັກຮັກສາ ແລະ ໄລຍະພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ. ເລີ່ມທຳອິດແມ່ນຈະໃຊ້ຊື່ວ່າທະນາຄານປະເທດລາວ, ຕັ້ງຢູ່ບ້ານນາໄກ ເມືອງວຽງໄຊ ແຂວງຫົວພັນ, ສ້າງຕັ້ງຂຶ້ນໃນວັນທີ 7 ຕຸລາ ປີ 1968. ເປັນສິ່ງທີ່ສຳຄັນໃນການສ້າງຕັ້ງຂຶ້ນ ເພື່ອເປັນພື້ນຖານໃຫ້ແກ່ທະນາຄານ ແລະ ລະບົບເງິນຕາເປັນຂອງຕົນເອງ, ເຊິ່ງທະນາຄານກາງມີໜ້າທີ່ເປັນທະນາຄານພິມຈຳໜ່າຍ ແລະ ທະນາຄານຂອງບັນດາທະນາຄານ. ຊົງສ້າງຕັ້ງຂຶ້ນແມ່ນພະນັກງານກໍ່ຕັ້ງທັງໝົດມີຫົກຄົນ, ນຳພາໂດຍທ່ານ ໜູຮັກ ພ້ອມດ້ວຍຄະນະ. ບົດທີສອງ ການພິມຈຳໜ່າຍເງິນຕາ. ເຊິ່ງເຮົາຮູ້ແລ້ວເນາະ ເມື່ອເກີດມີທະນາຄານເກີດຂຶ້ນ ກໍຕ້ອງເກີດມີຄວາມຕ້ອງການນຳໃຊ້ເງິນຢູ່ໃນຂອດຈໍລະຈອນ ໂດຍອີງໃສ່ປັດໄຈຫຼາຍຢ່າງທີ່ຈະຕ້ອງມີການພິມຈຳໜ່າຍເງິນຕາ. ເຊິ່ງທຳອິດເຮົາກໍມາຄາດຄະເນຄຳນຶງກ່ອນທີ່ຈະພິມຈຳໜ່າຍເງິນຕາ. ໜຶ່ງ ແມ່ນຄາດຄະເນຄວາມຕ້ອງການເງິນຕາ, ຄາດຄະເນວ່າຄວາມຕ້ອງການເງິນຕາໃນສັງຄົມມີຫຼາຍປານໃດ, ມີສ່ຳໃດ ເມື່ອທຽບໃສ່ກັບແບບລາຄາສິນຄ້າ ແລະ ປະລິມານສິນຄ້າຕ່າງໆ. ສອງ ແມ່ນກຳນົດບໍລິມາດເງິນຕາທີ່ຕ້ອງພິມຈຳໜ່າຍ, ເນື່ອງຈາກວ່າເຮົາກໍຕ້ອງມີການກຳນົດ, ຖ້າເຮົາພິມມາຫຼາຍເກີນໄປ ກໍຈະເກີດເຮັດໃຫ້ມີເງິນເຟີ້, ສັງຄົມມີການຈັບຈ່າຍໃຊ້ສອຍເງິນຫຼາຍ. ສາມ ກຳນົດດັດຊະນີເງິນຕາ ແມ່ນອັດຕາສ່ວນລະຫວ່າງເງິນຕາທີ່ຕ້ອງສະໜອງກັບຖານເງິນຕາ, ເຊິ່ງຈະມັກປະກອບມີ M1 ນີ້ຈະໝາຍເຖິງດັດຊະນີທາງດ້ານຄວາມໝາຍແຄບ, M2 ແມ່ນຄວາມໝາຍກວ້າງ ແລະ M3 ແມ່ນດັດຊະນີບໍລິມາດເງິນຕາ, ເຊິ່ງ M3 ຈະລວມກ່ຽວກັບພວກພັນທະບັດບໍ ພວກເອກະສານມີຄ່າຕ່າງໆ. ສ່ວນໃນຄວາມໝາຍກວ້າງກໍຈະລວມທັງເງິນໃນພື້ນຖານເສດຖະກິດ ແລະ ພວກເງິນຝາກຕ່າງໆ. ຕໍ່ໄປແມ່ນການພິມຈຳໜ່າຍເງິນ, ເຊິ່ງເຮົາຈະມາຮູ້ວ່າການພິມຈຳໜ່າຍເງິນຈະເປັນແນວໃດ. ທະນາຄານຈະເປັນຜູ້ສະເໜີໃຫ້ພິມຈຳໜ່າຍເງິນ, ເນື່ອງຈາກວ່າປະເທດເຮົາແມ່ນຈະໃຫ້ຕ່າງປະເທດເປັນຜູ້ພິມຈຳໜ່າຍໃຫ້, ມີພຽງສ່ວນໜຶ່ງທີ່ປະເທດເຮົາພິມຈຳໜ່າຍເອງ. ແລ້ວໃນການພິມຈຳໜ່າຍນີ້ ຕ້ອງມີຫຼັກຊັບຄ້ຳປະກັນເພື່ອພິມຈຳໜ່າຍເງິນອອກມາ, ເຊິ່ງຫຼັກຊັບຄ້ຳປະກັນນັ້ນກໍຈະແມ່ນທອງຄຳ, ທອງຄຳຂອງປະເທດເຮົາເອົາໄປຄ້ຳປະກັນໃນການພິມຈຳໜ່າຍເງິນແຕ່ລະຊະນິດອອກມາໃຫ້ເຮົາໃຊ້ໃນປັດຈຸບັນ. ສາມ ແມ່ນການບໍລິການສິນເຊື່ອຂອງທະນາຄານກາງ. ການບໍລິການສິນເຊື່ອຂອງທະນາຄານກາງນີ້ຈະບໍລິການໃຫ້ຢູ່ສອງແຫຼ່ງ ກໍຄື ໜຶ່ງ ງົບປະມານແຫ່ງລັດ. ງົບປະມານແຫ່ງລັດນີ້ຈະມີລັກສະນະແບບ ງົບໃນປີນີ້ ງົບປະມານແຫ່ງລັດມີການຂາດດຸນ ເພື່ອແບບຕ້ອງການເງິນເພື່ອມາເພີ່ມໃຫ້ແບບມັນດຸນ ບໍ່ມີການຂາດດຸນຫຼາຍ ຫຼືວ່າຕ້ອງການທີ່ຈະພັດທະນາສ້າງພື້ນ ພື້ນຖານໂຄງລ່າງໃຫ້ແກ່ເສດຖະກິດ ກໍສາມາດສະເໜີຂໍກູ້ຢືມນຳທະນາຄານກາງໄດ້. ສອງ ແມ່ນທະນາຄານທຸລະກິດ. ທະນາຄານທຸລະກິດນີ້ຈະມີລັກສະນະຂໍກູ້ຢືມແບບທະນາຄານມີການຂາດທຶນບໍ່ ມີການແບບຕ້ອງການເງິນທຶນ ໂດຍຈະມີຫຼັກຊັບຄ້ຳປະກັນ ຈະມີພວກເອກະສານມີຄ່າ, ຮັບຊື້ສ່ວນຫຼຸດຕ່າງໆ. ສີ່ ການຄຸ້ມຄອງເງິນຕາຕ່າງປະເທດ. ການຄຸ້ມຄອງເງິນຕາຕ່າງປະເທດນີ້ແມ່ນແບບໝາຍເຖິງເງິນສະກຸນອື່ນທີ່ບໍ່ແມ່ນເງິນກີບ, ບໍ່ແມ່ນເງິນເຮົາ ເຊິ່ງເປັນພາ ທີ່ຈະໃຊ້ເປັນພາຫະນະທີ່ຈຳເປັນ ແລະ ສຳຄັນໃນການພົວພັນເສດຖະກິດ, ການຄ້າ ຫຼືວ່າການລົງທຶນລະຫວ່າງປະເທດ. ເຊິ່ງວ່າການຄຸ້ມຄອງເງິນຕາຕ່າງປະເທດນີ້ຈະປະກອບມີ ໜຶ່ງ ແມ່ນກົນໄກຄຸ້ມຄອງເງິນຕາຕ່າງປະເທດ. ກົນໄກຈະມີຢູ່ແບບເສລີ, ແບບເສລີນີ້ເປັນແບບຕະຫຼາດເປັນຜູ້ຕັດສິນ ໂດຍບໍ່ມີລັດເຂົ້າມາແຊກແຊງ. ສອງ ແມ່ນລັດປະຕິບັດການຄຸ້ມຄອງທັງໝົດ, ລັດປະຕິບັດແບບລັດເປັນຜູ້ຕັດສິນເອງເລີຍ ໂດຍອີງໃສ່ທາງດ້ານການຄ້າ ແລະ ທາງດ້ານເງິນຕາ. ຕໍ່ມາແມ່ນການຄຸ້ມຄອງທີ່ມີການດັດສົມ. ການດັດສົມກໍຄືລັດເຂົ້າມາແຊກແຊງ ແຕ່ລັດຈະອີງຕາມວ່າຕະຫຼາດຕອນນັ້ນເປັນແນວໃດ ຕາມການເຄື່ອນໄຫວໃນຕອນນັ້ນ. ສ່ວນການເຄື່ອນໄຫວດ້ານເງິນຕາຕ່າງປະເທດຂອງທະນາຄານກາງນີ້ແມ່ນຈະເປັນການຊື້ຂາຍເງິນ ຊື້ຂາຍສິນຄ້າ ຫຼືວ່າຊື້ຂາຍເງິນຕາໃນພາຍໃນປະເທດ ແລະ ຢູ່ພາຍນອກປະເທດ ຫຼືວ່າຕ່າງປະເທດ. ສ່ວນອັດຕາແລກປ່ຽນ, ການຄຸ້ມຄອງອັດຕາແລກປ່ຽນແມ່ນຄຸ້ມຄອງໃຫ້ແບບທະນາຄານທຸລະກິດ ຫຼືວ່າຮ້ານແລກປ່ຽນ ມີການກຳນົດອັດຕາຊື້ຂາຍທີ່ບໍ່ສູງ ແລະ ແລ້ວກໍບໍ່ຕ່ຳເກີນທີ່ທະນາຄານກາງໄດ້ກຳນົດໄວ້ຕາມອັດຕາແລກປ່ຽນທະນາຄານອອກມາໃນແຕ່ລະມື້. ສ່ວນຕົວທີຫ້າແມ່ນການເຄື່ອນໄຫວດ້ານການຊຳລະສະສາງຂອງທະນາຄານກາງ. ການເຄື່ອນໄຫວນີ້ຈະເປັນແບບການຊຳລະສະສາງແບບໜັງສື LC ຫຼືວ່າໜັງສື LC ຂອງທະນາຄານທຸລະກິດມາຊຳລະທາງທະນາຄານກາງ ເພາະວ່າທະນາຄານກາງເປັນສູນຊຳລະໃຫ້ແກ່ທະນາຄານລະຫວ່າງທຸລະກິດເອງ ຫຼືວ່າການໃຊ້ເຊັກຂອງລູກຄ້າທະນາຄານທຸລະກິດນຳມາຂຶ້ນເງິນກັບທະນາຄານອີກທະນາຄານໜຶ່ງ ແລ້ວຈະມາເຈີກັນຢູ່ທີ່ທະນາຄານກາງ ເພື່ອເປັນສູນໃຫ້ແກ່ການຊຳລະສະສາງເງິນໃຫ້ແກ່ລະຫວ່າງທະນາຄານທຸລະກິດ. ຫົກ ແມ່ນນະໂຍບາຍເງິນຕາແຫ່ງຊາດ. ເງິນຕາແຫ່ງຊາດຈະປະກອບມີສອງນະໂຍບາຍ, ນະໂຍບາຍເງິນຕາແບບຮັດກຸມ ແລະ ນະໂຍບາຍເງິນຕາແບບຜ່ອນຄາຍ. ເຊິ່ງຕໍ່ມາແມ່ນນະໂຍບາຍເຄື່ອງມືຂອງນະໂຍບາຍເງິນຕາ ຈະປະກອບມີທາງກົງ ແລະ ທາງອ້ອມ. ທາງກົງນີ້ຈະເປັນແບບນະໂຍບາຍແບບການເພີ່ມສິນເຊື່ອໃຫ້ແກ່ທະນາຄານທຸລະກິດ ຫຼືວ່ານະໂຍບາຍທາງດ້ານອັດຕາດອກເບ້ຍ. ສ່ວນທາງອ້ອມແມ່ນຈະເປັນແບບເງິນແຮ່ຝາກບັງຄັບຂອງທະນາຄານທຸລະກິດ, ນະໂຍບາຍການຮັບຊື້ຫຼຸດເອກະສານມີຄ່າ, ພວກພັນທະບັດບໍ ພວກແບບເອກະສານທາງການຄ້າ LC ໜັງສື LC ຕ່າງໆ ພວກເຫຼົ່ານີ້ເປັນຕົ້ນ. ສ່ວນເຈັດແມ່ນການຄຸ້ມຄອງກວດກາຂອງທະນາຄານກາງ. ການຄຸ້ມຄອງກວດກາຂອງທະນາຄານກາງນີ້ແມ່ນທະນາຄານກາງຈະການກວດກາແຜນການເຄື່ອນໄຫວຂອງທະນາຄານທຸລະກິດ, ກວດກາທຶນທະນາຄານທຸລະກິດວ່າທະນາຄານທຸລະກິດມີແຜນການດຳເນີນງານເປັນໄປຕາມທີ່ທະນາຄານກາງກຳນົດໄດ້ບໍ່, ມີການປະຕິບັດຖືກກົດລະບຽບຕາມທີ່ທະນາຄານກາງໄດ້ໃຫ້ປະຕິບັດ ແລ້ວຕິດຕາມທາງດ້ານໜີ້ແບບສິນເຊື່ອ ວ່າທະນາຄານສາມາດເກັບສິນເຊື່ອກັບລູກຄ້າເພື່ອມາໝູນໃນທຸລະກິດໄດ້ຫຼືບໍ່, ພວກເງິນຝາກຂອງລູກຄ້າ, ລະບົບການບໍລິຫານງານໃຫ້ເປັນລະບຽບຮຽບຮ້ອຍ ຫຼືວ່າເປັນໄປຕາມ ກົດລະບຽບທີ່ທະນາຄານກາງກຳນົດໄວ້, ລວມເຖິງເອກະສານຕ່າງໆທີ່ທະນາຄານກາງມີສິດກວດກາຂອງທະນາຄານທຸລະກິດ. ເນື່ອງຈາກວ່າເຮົາຮູ້ແລ້ວເນາະວ່າທະນາຄານກາງນີ້ເປັນແມ່ຂອງທະນາຄານທຸລະກິດ, ເປັນຜູ້ຄຸ້ມຄອງ, ເປັນຜູ້ຄວບຄຸມ ຫຼືວ່າເປັນຜູ້ແບບວາງນະໂຍບາຍຕ່າງໆ, ການເຄື່ອນໄຫວຕ່າງໆ ແລະ ລວມເຖິງເປັນຜູ້ແບບອະນຸຍາດໃຫ້ສ້າງຕັ້ງ ຫຼືວ່າໃຫ້ຍົກເລີກ ຫຼືວ່າລົ້ມລະລາຍ ແມ່ນຂຶ້ນກັບທະນາຄານກາງ. ໂດຍຕາມທີ່ນ້ອງໄດ້ອະທິບາຍມາແມ່ນກ່ຽວກັບບົດສະຫຼຸບບົດຮຽນກ່ຽວກັບທະນາຄານກາງ, ເຊິ່ງມີຂໍ້ຜິດພາດໃດກໍຂໍໂທດຂໍອະໄພ. ບົດຕອນນີ້ກໍສິ້ນສຸດລົງແລ້ວ. ຂໍຂອບໃຈ. ບາຍບາຍ.